ປ້າດ ຂຽວ ຂຽວ. ຝົນລິນປ່ອຍໆ ພີ່ນ້ອງຄ່ະ ກັບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວນະຄະ ກັບຊ່ອງສາວຈິວບ້ານນາເດີພີ່ນ້ອງ. ມື້ນີ້ເຮົາຊິ ຝົນຕົກລິນໜ້ອຍໜຶ່ງນະຄະ ແລ້ວເຮົາກໍຊິລົງໄປປູກເຄື່ອງປູກຂອງຝັງ ພີ່ນ້ອງເບິ່ງບັນຍາກາດ. ຜົມຜູ້ຂ້າຊະບໍ່ເປັນຕາຫົວແທ້. ຫຼົກໝາກຫຸ່ງພີ່ນ້ອງເອີຍ ເບ້ຍໝາກຫຸ່ງສາວຈິວອັນກ້າຢູ່ໃນອັນນັ້ນນະ ໃນເຮືອນຮົ່ມນະ ຫຼົກ ຊິມາປູກ. ໝາກພິກກະມັນບໍ່ໃຫຍ່ຈັກເທື່ອ ກໍເລີຍເອົາມາປູກຊະນະຄະ. ພີ່ນ້ອງ ບັນຍາກາດ ໄປພີ່ນ້ອງ ດຽວໄປເບິ່ງ ແລ້ວກໍໄປເບິ່ງອັນໝາກຖົ່ວດິນທີ່ສາວຈິວປູກໄວ້ວ່າຫັ້ນນະ ວ່າມັນອອກແລ້ວບໍ່ຫັ້ນນະພີ່ນ້ອງ. ດຽວໄປເບິ່ງນຳກັນ. ທາງເຂົ້າໄຮ່ພີ່ນ້ອງ. ໜໍ່ໄມ້ ໂອ້ ໜໍ່ໄມ້ເຫ່ຽເອົາໄປເຜົາ ເກາະເອົາໄປເຜົາເຮີ້ຍ. ໂອ້ ເຫ່ຽໜໍ່ໄມ້ ເກາະເອົາໄປເຜົາ. ໂອ້ ພໍດີເລີຍ ຊິສັບເຄືອເລີຍ ເຄືອອອກເບິດລະພຸ້ນ. ໂອ້ຍ ອອກເບິດບໍ່ເບິດດອກ ຂອງຕາຄວນລາວຍັງສາມໃສ່ນຳເຮີ້ຍ. ອອກກະເຢກກະຢາກພີ່ນ້ອງປ້ອງປາຍ. ຮະ ມັນບໍ່ຄືເຮົາປູກຍາມແລ້ງ ແມ່ຕາຄວນລາວຍັງໄປແຊມໃສ່ນຳ ມັນອອກບໍ່ເບິດ ອອກກະເຢກກະຢາກ. ຕາຄວນລາວວ່າລາວກໍໃສ່ຫຼາຍຢູ່ ມັນຫາກອອກບໍ່ອັນນັ້ນ. ອອກກະເຢກກະຢາກພີ່ນ້ອງ ແຖວນີ້ແຮງບໍ່ອອກເລີຍ. ມັນເປັນນຳດິນບໍ່ ຫຼືຈັ່ງໃດ? ຝົນຕົກສະມັນ ເຮັດຄັນຄູກະຊ້ຳບໍ່ວ່າແຫຼະ ບັດຝົນມາ ຝົນຕົກພັດອັນ ມັນກະເຈື່ອນລົງຄືເກົ່າ. ມັນຊິໄປປູກໝາກກະໂພດພີ່ນ້ອງ. ຄັນໂຕນັ້ນເຈົ້າກໍປູກຊະບໍ່ເຮີ້ຍ ຄັນສຸດພຸ້ນນະ ນະ. ປູກເບິດ. ພີ່ນ້ອງ ເບ້ຍໝາກຫຸ່ງງາມງາມ. ກໍໝາກຫຸ່ງແມ່ຍາຍນວນ ມູນແມ່ຍາຍນວນກະຫັ້ນເດ ເປັນໝາກ ກຳລັງເປັນໝາກ ມູນແມ່ຍາຍນວນປູກໄວ້ໃຫ້. ເຈົ້າຊິໄປປູກໝາກຫຸ່ງກ່ອນ ປູກເຂົ້າໂພດນະ ໄປປູກອັນຂ້າງນີ້ໄປກໍໄດ້ບໍ ເຂົ້າໂພດນະເຮີ້ຍ. ຍ ກົມເຂົ້າໂພດປູກໄດ້ບໍ່ແຖວນີ້ນະ ຫຼືຊິປູກໝາກຫຸ່ງ? ປູກໝາກຫຸ່ງຢາຍບໍ່? ຮະ? ຢາຍໄປບໍ່ລະກົກສອງກົກເນາະ. ເຂົ້າໂພດໄດ້ຊະ ມັນຫຼາຍໄດ໋ນັ້ນເຂົ້າໂພດ. ດິນເຂົາເຈົ້າມັນຫຼາຍຕິ. ຄົນຫຼາຍເດ້ ພໍດີຫຼານອຶດພຽງ ຈັກໄດ້ອອກກໍບໍ່ຢາກປານໃດລະ. ຍັງບໍ່ໄດ້ເດ້ ສອງສອບນີ້ມັນໄຄຢູ່ເດ້ ສອບນີ້ ສອງສອບ. ໂອ້ຍ ຍຸງ ໃນຫ້ອງນ້ຳຫ້ອງຕາເດ້ ມືມັດເດ້ ຫ້ອງນ້ຳຫ້ອງຕາບໍ່ໄດ້. ປູກເຂົ້າໂພດເດີພີ່ນ້ອງ ມື້ນີ້ ຫຼັງຈາກອັນປູກໝາກຫຸ່ງ ປູກໝາກພິກແລ້ວ ມາປູກໝາກເຂົ້າໂພດບາດນີ້. ໃສ່ຫຼາຍໃນກະຢ່າມັນດອກ ຄັນມັນອັນນັ້ນຫຼາຍ ເຮົາກະຈັ່ງຫຼົກອອກເນາະ ເຮີ້ຍ ຄັນຢ້ານມັນບໍ່ອອກເນາະ. ຄັນວ່າມັນຫຼາຍໂພດກະຫຼົກອອກ ໃສ່ຫຼາຍໃນກະໄດ້. ເພາະວ່າແນວໝາກເຂົ້າໂພດເຮົາເອງ ແນວໝາກເຂົ້າໂພດເຮົາເອງ ເຮົາຢ້ານບໍ່ອອກຫັ້ນນະ. ແຖວນີ້ກະປູກໂລດເຮີ້ຍ ມັນຫຼາຍຢູ່ນະ ມັນປູກແຫຼະ ໃສ່ຊີຫຼາຍໆ ເພາະວ່າຢ້ານມັນບໍ່ອອກພີ່ນ້ອງເອີຍ ເພາະວ່າເປັນແນວໝາກເຂົ້າໂພດສາວຈິ້ວເອົາໄວ້ເອງ ແຕ່ວ່າມັນກະມີແມງມີມົດກັດຫັ້ນນະພີ່ນ້ອງ ສາວຈິ້ວຢ້ານບໍ່ອອກເນາະ ກະເລີຍຈຳເປັນຕ້ອງໃສ່ຊີຫຼາຍໆແດ່. ຄັນໃນໝາກເຂົ້າໂພດແບບເຮົາຊື້ມາ ເພິ່ນມາໃສ່ກັນມົດກັນແມງເດ້ ແຕ່ວ່ານີ້ເຮົາບໍ່ໄດ້ໃສ່ກັນມົດກັນແມງ. ບໍ່ທັນແລ້ວພີ່ນ້ອງ ຝົນລິນປ່ອຍໆເດ້ນີ້ ຮອນໃໝ່ຍັງຂຸດຢູ່ ເພາະວ່າເຮົາຊິປູກຕາມຮ່ອງອັນໝາກຖົ່ວດິນເດ້ພີ່ນ້ອງ ໝາກກະໂພດນະ ບໍ່ຂຸດເຂົ້າໄປກໍໄດ້ເຮີ້ຍ ໃນໝ່ອງກໍໄຜ່ນະ ພໍແຫຼະ. ປູກຕາມຮ່ອງພີ່ນ້ອງ ໃນໝາກອັນນີ້ກະ ເພາະວ່າສາວຈິ້ວເອົາໄວ້ເອງເດີພີ່ນ້ອງ ມັນກະແບບວ່າ ເຮົາໃສ່ຫຼາຍໆແດ່ ຢ້ານມັນບໍ່ອອກ ຄັນມັນຫຼາຍເກີນກະຫຼົກຖິ້ມ ເອົາໄວ້ຄຸ້ມລະສອງຕົ້ນເທົ່ານັ້ນພີ່ນ້ອງເອີຍ ເພາະວ່າມັນຊິເປັນໝາກບໍ່ໃຫຍ່ນະຄະ ນີ້ ສາວຈິ້ວກະຊິໄດ້ຈົບຄລິບໄວ້ສ່ຳນີ້ສາກ່ອນພີ່ນ້ອງ ເພາະວ່າຕອນນີ້ຝົນຕົກນະຄະ ຊິເກັບໂທລະສັບແລ້ວນະຄະ ນະຄະ ວິຖີຊີວິດຄົນບ້ານນານະຄະ ເຮັດໄຮ່ເຮັດສວນພີ່ນ້ອງເອີຍ ຄັນເຮົາບໍ່ຄຸມຫຍ້າບໍ່ໄດ້ກະບໍ່ໄດ້ຄືເກົ່າ ເພາະວ່າຕອນນີ້ຫຍ້າຂຶ້ນແລ້ວພີ່ນ້ອງປ້ອງປາຍ ພົບພໍ້ກັນຄລິບໜ້າເດີຄ່ະພີ່ນ້ອງ ສຳລັບຄລິບນີ້ສະບາຍດີເດີ.